ຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບມອບໝາຍຈາກທ່ານປະທານກອງປະຊຸມໃຫ້ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນມາມີຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບວຽກງານໂຄສະນາເຜີຍແຜ່ກົດໝາຍໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້. ຜ່ານການຮັບຟັງບົດລາຍງານຂອງທ່ານລັດຖະມົນຕີກະຊວງຍຸຕິທຳ ຕາງໜ້າໃຫ້ຄະນະລັດຖະບານລາຍງານກ່ຽວກັບການສະຫຼຸບຕີລາຄາໂຄສະນາເຜີຍແຜ່ກົດໝາຍ ຕາມຄຳແນະນຳຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 01 ລົງວັນທີ 3 ມັງກອນ 2024. ໃນນາມຕາງໜ້າຄະນະປະຈຳສະພາແຫ່ງຊາດ ຂໍມີບາງຄຳເຫັນດັ່ງນີ້. ຕໍ່ກັບການຕີລາຄາວຽກງານໂຄສະນາເຜີຍແຜ່ກົດໝາຍ, ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບສູງຕໍ່ເນື້ອໃນບົດລາຍງານຂອງລັດຖະບານ ແລະ ສະແດງຄວາມຊົມເຊີຍຕໍ່ລັດຖະບານ ກໍຄືບັນດາອົງການລັດທີ່ໄດ້ເອົາໃຈໃສ່ຊີ້ນຳຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ ດ້ວຍຄວາມຮັບຜິດຊອບການເມືອງສູງ, ໂດຍໄດ້ອອກເປັນນິຕິກຳເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ ເຊັ່ນ ຄຳສັ່ງເລກທີ 38 ລົງວັນທີ 17 ຕຸລາ ຂອງນາຍົກລັດຖະມົນຕີ ກ່ຽວກັບການເອົາໃຈໃສ່ໂຄສະນາເຜີຍແຜ່, ສຶກສາອົບຮົມ, ການສ້າງສະຕິເຄົາລົບກົດໝາຍ ແລະ ດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ 562 ລັດຖະບານ ລົງວັນທີ 6 ພະຈິກ 2020 ແລະ ໄດ້ຈັດຕັ້ງກົງຈັກການຈັດຕັ້ງ ແລະ ບຸກຄະລາກອນຮັບຜິດຊອບວຽກງານດັ່ງກ່າວຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມທັງມີການປະສານສົມທົບຊຶ່ງກັນແລະກັນຢ່າງກົມກຽວ ໃນການເຄື່ອນໄຫວວຽກງານໂຄສະນາເຜີຍແຜ່ໄດ້ດີພໍສົມຄວນ. ຊຶ່ງສະແດງອອກບັນດາກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງລັດຖະບານຈຳນວນ 147 ສະບັບ, ສາມາດໂຄສະນາເຜີຍແຜ່ໄດ້ຈຳນວນ 143 ສະບັບ, ໂດຍໄດ້ໂຄສະນາເຜີຍແຜ່ດ້ວຍຮູບການ ແລະ ວິທີການຕ່າງໆ ດັ່ງນີ້: ໄດ້ຈັດພິມປຶ້ມກົດໝາຍຂົງເຂດການປົກຄອງຍຸຕິທຳ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ ຈຳນວນ 356,489 ຫົວ. ອັນນີ້ກໍເປັນຈຳນວນຫຼາຍພໍສົມຄວນເນາະ, ເພື່ອແຈກຢາຍບັນດາອົງການສຳນັກງານທ້ອງຖິ່ນ ເພື່ອອຳນວຍຄວາມສະດວກໃຫ້ປະຊາຊົນໄດ້ເຂົ້າເຖິງກົດໝາຍໄດ້ຫຼາຍຂຶ້ນ. ໄດ້ໂຄສະນາເຜີຍແຜ່ເຊື່ອມຊຶມກົດໝາຍຢູ່ຂັ້ນບ້ານ, ກຸ່ມບ້ານ, ສຳນັກງານ, ອົງການ ແລະ ສັງຄົມ, ສະຖາບັນການສຶກສາ, ແນໃສ່ສ້າງຄວາມຮັບຮູ້ໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ຜູ້ໃຊ້ແຮງງານ, ຜູ້ເອົາແຮງງານ, ນັກຮຽນຮູ້, ນັກສຶກສາ ແລະ ປະຊາຊົນບັນດາເຜົ່າ ໄດ້ຈຳນວນ 106,568 ຄັ້ງ, ຊຶ່ງມີຜູ້ເຂົ້າຮ່ວມທັງໝົດ 20 ກວ່າລ້ານຄົນ. ອັນນີ້ກໍເປັນຕົວເລກ ຖ້າທຽບໃສ່ພົນລະເມືອງລາວ 7 ລ້ານກວ່າເນາະ, ມັນເທົ່າກັບສາມເທື່ອ. ໄດ້ໂຄສະນາເຜີຍແຜ່ກົດໝາຍຜ່ານການຈັດສຳມະນາ, ຝຶກອົບຮົມ, ສຳພາດຂ່າວ, ໂຄສະນາຜ່ານການຜະລິດລາຍການຄວາມຮູ້ທາງດ້ານກົດໝາຍ, ລະຄອນສັ້ນ, ສາລະຄະດີ, ສະປອດໂຄສະນາ, ແຜ່ນພັບ, ໂປສເຕີ ເປັນພາສາລາວ ແລະ ພາສາມົ້ງ, ພາສາກະມຸ, ເຜີຍແຜ່ວິທະຍຸ, ໂທລະພາບ, ໂທລະໂຄ່ງ, ເຟສບຸກ ແລະ ວາລະສານ ແລະ ໜັງສືພິມ ແລະ ອື່ນໆອີກຈຳນວນໜຶ່ງ. ໄດ້ໂຄສະນາເຜີຍແຜ່ຜ່ານເວັບໄຊ, ຈົດໝາຍທາງລັດຖະການ, ຈົດໝາຍເຫດທາງລັດຖະການຂອງລັດຖະບານ, ແອັບກົດໝາຍລາວ, ກະຊວງຍຸຕິທຳ ແລະ ເວັບໄຊຂອງບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ, ຊຶ່ງມີຜູ້ເຂົ້າຮ່ວມຊົມໃຊ້ຈົດໝາຍເຫດທາງລັດຖະການ 249 ພັນເທື່ອຄົນ ແລະ ຜູ້ເຂົ້າຊົມແອັບກົດໝາຍ 136,720 ຄັ້ງ. ໄດ້ຄົ້ນຄວ້າຫັນເອົາກົດໝາຍເຂົ້າໃນຫຼັກສູດການສຶກສາທັງພາກລັດ, ເອກະຊົນ, ພ້ອມທັງເປີດການຮຽນການສອນຊັ້ນຕົ້ນໃຫ້ພະນັກງານຫຼັກແຫຼ່ງຂອງກະຊວງ, ອົງການ, ແຂວງ, ນະຄອນຫຼວງ, ເມືອງ ແລະ ຂັ້ນບ້ານ ໄດ້ 1,507 ຄົນ ແລະ ຍິງ 447 ຄົນ. ນອກຈາກນັ້ນ, ບັນດາກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ສານປະຊາຊົນ, ອົງການໄອຍະການປະຊາຊົນ ແລະ ອົງການຈັດຕັ້ງມະຫາຊົນ ຈຳນວນ 23 ສະບັບ ກໍໄດ້ຮັບການຈັດຕັ້ງໂຄສະນາເຜີຍແຜ່ໃຫ້ບັນດາພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າ ດ້ວຍຮູບການຕ່າງໆ ຈຳນວນ 1,048 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 417,507 ເທື່ອຄົນ, ຍິງ 172,051 ເທື່ອຄົນ. ຜ່ານການຈັດຕັ້ງການໂຄສະນາເຜີຍແຜ່ກົດໝາຍໃນຕະຫຼອດໄລຍະທີ່ຜ່ານມາ, ສາມາດເຮັດໃຫ້ສະຕິກົດໝາຍຂອງສັງຄົມນັບມື້ໄດ້ຮັບການປັບປຸງໃຫ້ສູງຂຶ້ນ, ການເຄົາລົບ ແລະ ປະຕິບັດກົດໝາຍມີຄວາມເຂັ້ມງວດຫຼາຍຂຶ້ນໃນແຕ່ລະໄລຍະ, ອັນເປັນການປະກອບສ່ວນສຳຄັນເຂົ້າໃນການຫັນເອົາການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍເທື່ອລະກ້າວ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳຫຼາຍຂຶ້ນກວ່າເກົ່າ. ຄຽງຄູ່ກັບດ້ານດີທີ່ກ່າວຂ້າງເທິງນັ້ນ, ຄະນະປະຈຳສະພາແຫ່ງຊາດຍັງເຫັນວ່າມີບາງດ້ານທີ່ຈະຕ້ອງໄດ້ເອົາໃຈໃສ່ດັ່ງນີ້. ການໂຄສະນາເຜີຍແຜ່ກົດໝາຍໃນໄລຍະທີ່ຜ່ານມາຂອງບັນດາກະຊວງ, ອົງການປົກຄອງທ້ອງຖິ່ນ ຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງ, ກວ້າງຂວາງ, ທົ່ວທຸກເປົ້າໝາຍເທົ່າທີ່ຄວນ. ກົດໝາຍຈຳນວນໜຶ່ງກໍບໍ່ທັນໄດ້ຮັບການໂຄສະນາເຜີຍແຜ່ ຫຼື ເຜີຍແຜ່ກໍບໍ່ທັນໄດ້ເລິກເຊິ່ງ. ອັນນີ້ທ່ານລັດຖະມົນຕີກໍໄດ້ສະເໜີໄປແລ້ວເນາະ. ສອງ, ການໂຄສະນາເຜີຍແຜ່ກົດໝາຍຍັງບໍ່ທັນມີຫຼາຍຮູບຫຼາຍສີ, ບໍ່ທັນມີຈຸດສຸມແທດເຖິງທຸກເປົ້າໝາຍ, ສ່ວນຫຼາຍແມ່ນຍັງເຮັດຕິດພັນກັບວຽກງານອື່ນ. ການສ້າງແຜນໂຄສະນາເຜີຍແຜ່ເປັນແຜນສະເພາະສຳລັບກົດໝາຍແມ່ນຍັງເຮັດໄດ້ໜ້ອຍ. ການເລືອກເຟ້ນເອົາເນື້ອໃນຂອງກົດໝາຍໄປໂຄສະນາເຜີຍແຜ່ ຍັງບໍ່ທັນຕິດພັນກັບຊີວິດປະຈຳວັນຂອງປະຊາຊົນ ແລະ ບໍ່ທັນມີຄວາມເປັນເອກະພາບກັນ, ມີລັກສະນະເຮັດພໍໃຜພໍລາວ, ບໍ່ທັນມີແຜນການ ແລະ ມາດຕະການທີ່ເໝາະສົມ. ສີ່, ການກໍ່ສ້າງ, ບຳລຸງ, ຍົກລະດັບພະນັກງານລັດຖະກອນທີ່ເຮັດໜ້າທີ່ການໂຄສະນາເຜີຍແຜ່ກົດໝາຍ ກໍຍັງເຮັດໄດ້ໜ້ອຍ, ບໍ່ທັນສາມາດສ້າງໄດ້ພະນັກງານທີ່ມີຄວາມຊຳນິຊຳນານຢ່າງແທ້ຈິງ. ຫ້າ, ງົບປະມານ, ພາຫະນະ ແລະ ອຸປະກອນທີ່ສະໜອງໃຫ້ແກ່ການໂຄສະນາເຜີຍແຜ່ກົດໝາຍກໍບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການ. ຍິ່ງໄປກວ່ານັ້ນ, ບາງກະຊວງ, ອົງການກໍບໍ່ທັນໄດ້ສ້າງແຜນງົບປະມານຮັບໃຊ້ວຽກງານໂຄສະນາເຜີຍແຜ່ກົດໝາຍຢູ່ໃນຄວາມຮັບຜິດຊອບຂອງຕົນ. ສອງ, ຕໍ່ກັບທິດທາງແຜນການຕໍ່ໜ້າ, ຄະນະປະຈຳສະພາແຫ່ງຊາດເປັນເອກະພາບສູງຕໍ່ຫົກທິດທາງແຜນການທີ່ລັດຖະບານໄດ້ສະເໜີຢູ່ໃນບົດລາຍງານ. ຂ້າພະເຈົ້າຂໍຢ້ຳຄືນວ່າໃນຫົກທິດທາງແຜນການຫັ້ນ, ອັນໜຶ່ງແມ່ນຍົກລະດັບຂອງດຳລັດລັດຖະບານວ່າດ້ວຍການໂຄສະນາເຜີຍແຜ່ນີ້ ເປັນນິຕິກຳສູງຂຶ້ນ ເປັນກົດໝາຍເນາະ. ອັນສອງ, ເພີ່ມທະວີບົດບາດຄຸ້ມຄອງມະຫາພາກວຽກງານໂຄສະນາເຜີຍແຜ່ກົດໝາຍ ໂດຍການສ້າງແຜນພັດທະນາການໂຄສະນາເຜີຍແຜ່ກົດໝາຍແຕ່ປີ 2026 ຫາ 30 ເພື່ອຊຸກຍູ້ຕິດຕາມກວດກາການຈັດຕັ້ງໂຄສະນາເຜີຍແຜ່ກົດໝາຍຂອງຂະແໜງການຕ່າງໆ ໃຫ້ເປັນລະບົບຫຼາຍຂຶ້ນກວ່າເກົ່າ. ສາມ, ສ້າງພະລັງໂຄສະນາເຜີຍແຜ່ນິຕິກຳຂອງຂະແໜງການຕ່າງໆ ໂດຍການຝຶກອົບຮົມໄລຍະສັ້ນໄລຍະຍາວໃຫ້ມີຄຸນນະພາບສູງຂຶ້ນ. ສີ່, ດຳເນີນການປະເມີນ ແລະ ເກັບກຳສະຖິຕິໂຄສະນາເຜີຍແຜ່ກົດໝາຍ, ແນໃສ່ປັບປຸງກົນໄກ, ຮູບການ, ວິທີການໂຄສະນາເຜີຍແຜ່ນິຕິກຳໃຫ້ມີຄວາມດຶງດູດ, ແທດເໝາະກັບລະດັບຄວາມຮູ້, ຄວາມສົນໃຈຂອງເປົ້າໝາຍ ແລະ ໃຫ້ສອດຄ່ອງກັບສະພາບຈຸດພິເສດຂອງແຕ່ລະເປົ້າໝາຍ. ຫ້າ, ປັບປຸງກົນໄກການປະສານສົມທົບລະຫວ່າງກະຊວງ, ອົງການທີ່ຂຶ້ນກັບລັດຖະບານ ເພື່ອຕິດຕາມ, ກວດກາ ແລະ ຊຸກຍູ້ວຽກງານໂຄສະນາເຜີຍແຜ່ໃຫ້ມີຄວາມລົງວຽນ. ຫົກ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການໂຄສະນາເຜີຍແຜ່ກົດໝາຍ ເປັນຕົ້ນດ້ານງົບປະມານ, ພາຫະນະ ແລະ ອຸປະກອນຮັບໃຊ້ຕ່າງໆໃຫ້ພຽງພໍ. ແລະ ນອກຈາກນັ້ນ, ເພື່ອເຮັດໃຫ້ວຽກງານໂຄສະນາເຜີຍແຜ່ກົດໝາຍໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ຄະນະປະຈຳສະພາແຫ່ງຊາດຂໍສະເໜີເພີ່ມເຕີມອີກ. ໜຶ່ງ, ໃຫ້ຄົ້ນຄວ້າສ້າງຄູ່ມືໂຄສະນາເຜີຍແຜ່ກົດໝາຍ ໂດຍຄັດຈ້ອນເອົາເນື້ອໃນຂອງກົດໝາຍທີ່ຕິດພັນກັບຄວາມຮັບຜິດຊອບການເມືອງຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ກໍຄືເນື້ອໃນທີ່ຕິດພັນກັບຊີວິດປະຈຳວັນຂອງປະຊາຊົນ ເພື່ອໂຄສະນາເຜີຍແຜ່ເຊື່ອມຊຶມໃຫ້ເລິກເຊິ່ງ ແລະ ແທດເຖິງກວ່າເກົ່າ, ໂດຍສະເພາະໃຫ້ຖືກກັບເປົ້າໝາຍທີ່ຈະໂຄສະນາເຜີຍແຜ່. ສອງ, ຄະນະພັກ, ຄະນະນຳກະຊວງ, ອົງການລັດ ຕ້ອງໄດ້ເພີ່ມທະວີຊີ້ນຳຢ່າງໃກ້ຊິດຕໍ່ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ຫຼາຍຂຶ້ນຕື່ມ, ຄົ້ນຄວ້າສ້າງຖານຂໍ້ມູນຂ່າວສານດ້ານກົດໝາຍທີ່ທັນສະໄໝ ເພື່ອເປັນແຫຼ່ງຂໍ້ມູນໃຫ້ປະຊາຊົນບັນດາເຜົ່າໄດ້ເຂົ້າເຖິງກົດໝາຍສະດວກ ແລະ ວ່ອງໄວກວ່າເກົ່າ. ຮຽນຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ, ທັງໝົດທີ່ໄດ້ກ່າວມາຂ້າງເທິງນັ້ນ ແມ່ນບາງຄຳເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ບົດລາຍງານຂອງລັດຖະບານ ກ່ຽວກັບວຽກງານໂຄສະນາເຜີຍແຜ່ກົດໝາຍໃນໄລຍະທີ່ຜ່ານມາ. ແນ່ນອນອາດຈະບໍ່ທັນຄົບຖ້ວນ, ສະນັ້ນຈຶ່ງຮຽນສະເໜີບັນດາທ່ານສະມາຊິກສະພາແຫ່ງຊາດ ພິຈາລະນາໃຫ້ຄຳເຫັນຕື່ມ. Preview.